ສະບາຍດີນ້ອງນັກຮຽນທຸກຄົນ. ມື້ນີ້ຄູໄລຈະມາສອນເປັນວິຊາພາສາລາວເນາະ. ວິຊາພາສາລາວຂອງເຮົາໃນມື້ນີ້ ເຮົາຈະມາຮຽນກ່ຽວກັບບົດພັນລະນາເນາະ. ເຮົາຈະມາຮຽນບົດພັນລະນາຄົນນຳກັນ. ບົດພັນລະນາຄົນ ກ່ອນເຮົາຈະໄປພັນລະນາຄົນນັ້ນ ເຮົາຈະມາເບິ່ງໂຄງຮ່າງນຳກັນກ່ອນເນາະ. ມາເບິ່ງນຳກັນເລີຍເນາະ. ວິຊາພາສາລາວເນາະ ພາກຫັດແຕ່ງ ໂຄງຮ່າງຂອງບົດພັນລະນາຄົນ. ໂຄງຮ່າງຂອງບົດພັນລະນາຄົນນີ້ ຢູ່ໃນນີ້ ກ່ອນຈະພັນລະນາຄົນເນາະ ເຮົາຈະຕ້ອງສ້າງຫົວຂໍ້ກ່ອນເນາະ, ສ້າງຫົວຂໍ້ກ່ອນເນາະ. ແລ້ວແຕ່ພວກຫຼານຈະ ແລ້ວແຕ່ນາຍຄູໃຫ້ຫົວຂໍ້ແມ່ນຫຍັງ ເຮົາກໍສ້າງຂຶ້ນມາໃສ່ນີ້. ຫຼັງຈາກນັ້ນ ການພັນລະນາຂອງເຮົານີ້ຈະມີສາມຂັ້ນຕອນນຳກັນ ກໍຄື ພາກເປີດຫົວເລື່ອງ, ເນື້ອເລື່ອງ ແລະ ສະຫຼຸບເລື່ອງເນາະ. ພາກເປີດຫົວເລື່ອງ ເຮົາກໍຈະປະກອບມີຄົນ ບຸກຄົນນັ້ນເນາະ ລາວຊື່ຫຍັງ, ອາຍຸເທົ່າໃດ, ບ່ອນທີ່ເຮົາຮູ້ຈັກລາວຫັ້ນຢູ່ໃສເນາະ, ແລ້ວກໍລາວມີຄວາມສຳຄັນກັບເຮົາແນວໃດເນາະ, ລາວມີຄວາມສຳຄັນກັບເຮົາແນວໃດ. ຄືຕົວຢ່າງວ່າລາວຊື່ຫຍັງ, ຄັນເຮົາຈະພັນລະນາເລື່ອງນັກຮຽນດີບໍ່ ຫຼືວ່ານັກຮຽນເກັ່ງໃນຫ້ອງບໍ່, ເຮົາກໍຈະຍົກໜຶ່ງຄົນຂຶ້ນມາເນາະ ແລ້ວກໍພັນລະນາເນາະ ບຸກຄົນນັ້ນ. ຕໍ່ໄປ ເນື້ອເລື່ອງ, ເນື້ອເລື່ອງເຮົາຈະເວົ້າເລື່ອງຂໍ້ມູນກ່ຽວກັບລັກສະນະທາງດ້ານຕ່າງໆຂອງລາວເນາະ, ຂອງຄົນຜູ້ນັ້ນ ຂອງບຸກຄົນນັ້ນ ຄືຮູບຮ່າງລັກສະນະຂອງລາວເປັນແນວໃດ, ຕຸ້ຍໃຫຍ່, ຈ່ອຍ, ສູງ, ເຕ້ຍ ຫຼືວ່າຜິວດຳ, ຜິວແດງ, ຜິວຂາວເນາະ. ເຮົາຈະເວົ້າພາກສ່ວນຕ່າງໆ ຄືຕັ້ງແຕ່ຫົວຈົນຈຳຕີນເລີຍແຫຼະເນາະ. ຄືຕົວຢ່າງວ່າຫົວເປັນແນວໃດ, ບຸກຄະລິກ ຫຼືວ່າໃບໜ້າຂອງລາວເປັນແນວໃດເນາະ, ສີຜິວຂອງລາວເປັນແນວໃດ ແລ້ວກໍຮູບຮ່າງຂອງລາວເປັນແນວໃດ. ຫຼັງຈາກນັ້ນເຮົາຈະມາຕໍ່ກ່ຽວກັບການນຸ່ງຖືຂອງລາວເນາະ, ການນຸ່ງຖືຂອງລາວ ລາວມັກນຸ່ງເຄື່ອງແບບໃດ, ບາງຄົນມັກນຸ່ງສັ້ນນຸ່ງຍາວເນາະ, ບາງຄົນນຸ່ງກະໂປງ, ບາງຄົນນຸ່ງໂສ້ງເນາະ, ແລ້ວແຕ່ການນຸ່ງຖືຂອງບຸກຄົນຄົນນັ້ນ. ແລະ ຕໍ່ໄປກໍຄືດ້ານການປະພຶດ ຫຼືວ່າຄຸນສົມບັດຂອງລາວເນາະ. ຄຸນສົມບັດຂອງລາວ ເວລາຢູ່ກັບເຮົາ ຫຼືວ່າບຸກຄົນອື່ນໆ ລາວຈະມີການປະພຶດ ຫຼືວ່າຄຸນສົມບັດ ຫຼືວ່າກິລິຍາມາລະຍາດເປັນແບບໃດເນາະ, ໃຫ້ອະທິບາຍອອກມາເລີຍ. ຫຼັງຈາກນັ້ນເຮົາຈະມາດ້ານຕໍ່ໄປກໍຄືດ້ານການຮຽນຂອງລາວເນາະ. ດ້ານການຮຽນຂອງລາວ ຢູ່ໃນຫ້ອງລາວມີການຜິດໄຫວໃນດ້ານການຮຽນຂອງລາວເປັນແບບໃດເນາະ, ການຜິດໄຫວດ້ານການຮຽນຂອງລາວເປັນແບບໃດ. ຕົວຢ່າງວ່າ ຢູ່ໃນຫ້ອງລາວມັກຕັ້ງໃຈຮ່ຳຮຽນ ເຊື່ອຟັງນາຍຄູ ຫຼືວ່າຕັ້ງໃຈຮຽນເນາະ, ຕັ້ງໃຈຮຽນໜັງສື, ບ່ອນໃດບໍ່ໄດ້ ລາວກໍສາມາດສອບຖາມຄູອາຈານ ແລະ ໝູ່ເພື່ອນໃນຫ້ອງ ເພື່ອຊອກຄວາມຮູ້ໃສ່ຕົວຂອງລາວໄດ້ເນາະ. ອັນນີ້ເປັນດ້ານການຮຽນຂອງລາວ. ແລ້ວຕໍ່ໄປ ດ້ານການອອກແຮງງານເດ້, ມີດ້ານການຮຽນ ຕ້ອງມີດ້ານການອອກແຮງງານເນາະ. ການອອກແຮງງານ ເຮົາອາດຈະເວົ້າຢູ່ໃນໂຮງຮຽນແດ່, ຢູ່ນອກໂຮງຮຽນແດ່ ຫຼືວ່າຢູ່ບ້ານຂອງລາວ ເຮົາກໍສາມາດເວົ້າໄດ້ໝົດເລີຍເນາະ. ອັນນີ້ເປັນດ້ານການອອກແຮງງານຂອງຄົນຄົນນັ້ນ. ແລ້ວຕໍ່ໄປພາກສຸດທ້າຍຄືພາກສະຫຼຸບເນາະ. ພາກສະຫຼຸບນີ້ເຮົາຈະເວົ້າເລື່ອງ ເປັນຫຍັງລາວຈຶ່ງມີຄວາມສຳຄັນກັບເຮົາເນາະ. ບຸກຄົນນັ້ນລາວມີຄວາມສຳຄັນກັບເຮົາແນວໃດ? ລາວມັກຊ່ວຍເຫຼືອເຮົາບໍ່? ລາວມັກ ບາງເທື່ອຊ່ວຍໃນເວລາເຮົາຮ່ຳຮຽນໜັງສື ບໍ່ເຂົ້າໃຈບົດຮຽນບໍ່? ລາວຈະເຂົ້າຫາການຊ່ວຍເຫຼືອທາງດ້ານການຮຽນບໍ່? ການຊ່ວຍເຫຼືອທາງດ້ານການເຄື່ອນໄຫວຕ່າງໆ ລາວຈະມັກເຂົ້າຫາເຮົາເນາະ. ອັນນີ້ເປັນດ້ານຄວາມສຳຄັນຂອງລາວທີ່ມີຕໍ່ເຮົາ. ສຸດທ້າຍມາ ເຮົາອາດຈະເວົ້າວ່າເນາະ ສິ່ງທີ່ເຮົາຈະຮຽນຮູ້ກັບລາວ ບາງອັນທີ່ເຮົາບໍ່ສາມາດເຮັດໄດ້ ແຕ່ເຮົາສາມາດເບິ່ງລາວເປັນແບບຢ່າງ ແລ້ວກໍຊ່ວຍເຫຼືອເຮົາໄດ້ ອັນນີ້ມີຫຍັງ ເຮົາກໍສາມາດຊອກເອົາມາຮຽນໃສ່ກັບເຮົາ. ແລ້ວກໍສຸດທ້າຍກໍຄືສິ່ງທີ່ເຮົາຈະປັບປຸງເຮົາໃຫ້ຄືກັນກັບລາວ ເຮົາຈະເຮັດແນວໃດເນາະ. ອັນນີ້ຈະແມ່ນໂຄງຮ່າງ ໃຫ້ຜູ້ໃດຢາກແນະນຳໃຫ້ນ້ອງນັກຮຽນທຸກຄົນອ່ານໃຫ້ເຂົ້າໃຈລະອຽດເນາະ, ອ່ານໃຫ້ເຂົ້າໃຈລະອຽດ, ຄົ້ນຄວ້າໃຫ້ເຂົ້າໃຈ ແລ້ວກໍຈຶ່ງຈະມາພັນລະນາເນາະ. ຖ້າເຮົາເຂົ້າໃຈໂຄງຮ່າງຕົວນີ້ລະອຽດແລ້ວ ເຂົ້າໃຈດີແລ້ວ ເຮົາຈະໄປພັນລະນານຳກັນເນາະ. ແລ້ວຫຼັງຈາກເຮົາເຂົ້າໃຈກ່ຽວກັບບົດໂຄງຮ່າງແລ້ວເນາະ, ຄູໄລຈະມອບບົດຮຽນໃຫ້ນ້ອງນັກຮຽນທຸກຄົນພັນລະນາໃສ່ປຶ້ມຂຽນຂອງຕົນເອງ, ພັນລະນາຕາມໂຄງຮ່າງເລີຍເດີ້. ໂດຍທີ່ຄູໄລວາງຫົວຂໍ້ໃຫ້ເນາະ ຄືໃຫ້ພວກນ້ອງພັນລະນາຄົນເນາະ, ດັ່ງຫົວຂໍ້ຄູໄລມອບໃຫ້ຄື ນັກຮຽນດີຄົນໜຶ່ງເນາະ. ນັກຮຽນດີຄົນໜຶ່ງ ເອົາຢູ່ໃນໂຮງຮຽນກໍໄດ້ ເອົາຢູ່ໃນບ້ານກໍໄດ້ ແລ້ວແຕ່ນ້ອງນັກຮຽນ ສະດວກເອົາຢູ່ໃສກໍໄດ້ ທີ່ເປັນນັກຮຽນດີຄົນໜຶ່ງ ແລະ ແນະນຳອີກຄັ້ງສຸດທ້າຍຄືໃຫ້ທຸກຄົນອີງຕາມໂຄງຮ່າງຂອງພວກເຮົາເດີ້. ຖ້ານ້ອງໄດ້ພັນລະນາສຳເລັດແລ້ວ ໃຫ້ນ້ອງອັດວິດີໂອເນາະ ອັດວິດີໂອຂອງບົດພັນລະນາຂອງຕົນເອງ ຫຼືວ່າອັດເປັນຮູບຖ່າຍເນາະ ຖ່າຍຮູບກໍໄດ້ ແລ້ວກໍສົ່ງລົງກຸ່ມຂອງຫ້ອງເຮົາເລີຍເດີ້. ຂໍຂອບໃຈ. ບາຍບາຍ.